າບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ກະຢູ່ທາງເນາະ ແຖວປ່າພີ້ແຫຼະ ທາງປ່າພີ້ແຫຼະ. ມື້ນີ້ກະມາເອົາຟືນທີ່ຕັດຕອນແລງມື້ວານນີ້ເນາະ ນີ້ເລີຍເນາະ ເອົາລໍ້ມາຊຸກເອົາ. ທາງອ້າຍທົງເພິ່ນກະຕັດໄມ້ຢູ່ຂ້າງພີ້ເນາະ ໃຫ້ນ້ອງລິນເພິ່ນຂົນອອກມາ. ໂອ້ ຖ້າຂົນບໍ່ໄດ້ຫຼາຍກະຂົນເອົາເທື່ອລະອັນອອກມາເດີນ້ອງລິນ. ຜູ້ນ້ອງລິນເພິ່ນ ແບ່ງກັນເນາະ ອ້າຍທົງເພິ່ນຕັດໄມ້ ນ້ອງລິນກະຂົນອອກມາໃສ່ລໍ້ໄມ້ມື້ວານນີ້. ປ້າ ຝົນຕົກມື້ຄືນນີ້ປຽກເບິດເລີຍເນາະ ໄມ້ນີ້. ໂອ້ ເຕັມເລີຍ ປວກນະ ເຄາະປວກນ້ອງລິນ ໄດ້ບໍ່? ຢ້ານມັນຄົບເຈົ້າຫັ້ນດອກ. ເອົາ ສະບາຍດີນ້ອງລິນ. ສະບາຍດີ. ໂອ້ ໄປ ເຂົ້າໄປເອົາເລີຍ. ເຮົາກະຕັດໄມ້ຢູ່ໃນນີ້ເນາະ. ໄມ້ກະກອງຢູ່ຫັ້ນແຫຼະເນາະ. ໃຫ້ນ້ອງລິນເພິ່ນຂົນອອກມາ. ອ້າຍເພິ່ນໄປອັນນັ້ນເນາະ ໄປຕັດຟືນຢູ່ຝັ່ງນັ້ນ ເຮົາກະມາເອົາໄມ້ຢູ່ຝັ່ງນີ້ ທີ່ເຮົາຕັດມື້ວານນີ້ແຫຼະ. ຜູ້ ມາຂົນເອົາໄມ້. ລົດຄົນກະມາແລ້ວ. ຫາ ໂອ້ຍ ນ້ອງລິນ ຊິເຕັມລໍ້ຢູ່ບໍ່ຕິນ້ອງລິນ? ຫາ ໄມ້ມັນລົງຕ່ຳແລ້ວມັນເລື່ອຍບໍ່ໄດ້. ໂດຍ ໂດຍ. ອ້າວ ມື້ນີ້ກະເລີຍເນາະ ບໍ່ຮູ້ວ່າຊິເຕັມລໍ້ຫຼືບໍ່. ຜູ້ນ້ອງລິນເພິ່ນເຂົ້າໄປຂົນອອກມາເນາະ. ນ້ອງລິນເພິ່ນກະເຂົ້າໄປເອົາອີກແລ້ວເນາະ ນີ້ເລີຍເນາະ. ໂອ້ ນ້ອງລິນເພິ່ນ ປ້າ ສຽງຄົນເນາະ. ເຂົາເຮັດໂຮງງານງົວບໍ່ນີ້ ຟາມງົວເນາະ. ໂອ້ ຢູ່ໃນປ່າເລີຍເນາະ. ນ້ອງລິນເຂົ້າມາເອົາ ທີ່ເຮົາຕັດມື້ວານນີ້ແຫຼະ. ໂອ້ ອ້າຍທົງເພິ່ນກະອອກມາແລ້ວບັດນີ້. ຕັດຟືນໄດ້ຫຼາຍແລ້ວບໍ່ອ້າຍທົງ? ຫຼາຍເຕີບ. ໂດຍ ນ້ອງລິນເພິ່ນຍັງເຂົ້າໄປເອົາເນາະ. ນີ້ເລີຍເນາະ ຟືນກະ ບໍ່ຮູ້ວ່າຊິເຕັມລໍ້ຫຼືບໍ່ມື້ນີ້ ເພາະວ່າຕັດມື້ວານນີ້ ແຕ່ມື້ວານນີ້ລະພຸ້ນແຫຼະ. ໂອ້ ນ້ອງລິນເພິ່ນເອົາສອງອັນ. ເຂົ້າໄປເອົາອີກແລ້ວ ນ້ອງລິນເພິ່ນ. ໂອ້ ອ້າຍທົງເພິ່ນ. ເອົາ ສະບາຍດີເດີອ້າຍທົງ. ສະບາຍດີ. ຕັດຟືນໄດ້ຫຼາຍແລ້ວບໍ່? ໜ້າຈະພໍແລ້ວ. ຕັດຟືນເພີ່ມເນາະ ຕັດຟືນເພີ່ມໜ້ອຍໜຶ່ງເນາະ. ໂອ້ຍ ທາງນ້ອງສາກໍເວົ້າຜິດເວົ້າຖືກ ນ້ອງລິນກໍຈົນຫົວຂວັນເວົ້າຜິດ. ຕັດຟືນເພີ່ມໜ້ອຍໜຶ່ງເນາະ. ນີ້ເລີຍເນາະ ຕັດຟືນເພີ່ມນະ ຕັດຟືນເພີ່ມໜ້ອຍໜຶ່ງເນາະ. ເຮົາກະເຂົ້າຕັດຂ້າງນີ້ເນາະ ຕັດເພີ່ມໜ້ອຍໜຶ່ງ ຕັດໄມ້ນ້ອຍເນາະ. ໂອ້ ອ້າຍທົງເພິ່ນ ປ້າໂທ້ ນ້ອງລິນເພິ່ນກະແບກຢູ່ໃນພຸ້ນແຫຼະ. ໄດ້ບໍ່ນ້ອງລິນ? ຖ້າເອົາມາບໍ່ໄດ້ກະເອົາເທື່ອລະໜ້ອຍກະໄດ້. ອ້າຍທົງເພິ່ນເອີ້ນອີ່ຫຍັງນ້ອງລິນ? ເອີ້ນໃຫ້ໄປຍໍໄມ້ຊ່ອຍນະ. ປວກ ປວກຄົບອ້າຍທົງແລ້ວບັດນີ້. ໂອ້ ນ້ອງລິນກະຫາມອອກມາເລີຍນ້ອງລິນ. ປວກຫຼາຍບໍ່ອ້າຍທົງ? ໄດ້ບໍ່ນ້ອງລິນ? ຖ້າຫາມບໍ່ໄດ້ກໍເອົາເທື່ອລະອັນເດ້. ໂອ້ ໂອ້ ເຄືອເກາະບໍ່? ເບິ່ງເອື້ອຍຈະເອົາອອກໃຫ້. ຍາກເນາະ. ໄປ ມັນຍາກນຳເຄືອນີ້ແຫຼະ ເຂົ້າມາປ່າ. ໂອ້ ເກາະໄມ້ເກາະເຄືອພຸ້ນ. ອ້າຍທົງເພິ່ນກະຂົນໄມ້. ປວກຫຼາຍບໍ່ອ້າຍທົງ? ຫຼາຍ. ແມ່ນ ຂົນອອກມາໄວ້ກ່ອນກໍໄດ້ ປວກຫຼາຍກະ. ນີ້ເລີຍເນາະ ເຂົ້າມາຂົນເອົາໄມ້ຢູ່ໃນປ່າ. ໂທ້ ອ້າຍທົງເພິ່ນເຂົ້າໄປຂົນເອົາຢູ່ຂ້າງພຸ້ນເນາະ. ເອົາໄມ້ນ້ອຍ ນ້ອງລິນ ແມ່ນເອົາໄມ້ນັ້ນແຫຼະ. ປວກເຕັມເລີຍເພິ່ນ. ຖ້າມີປວກແລ້ວມັນຫາມຍາກ ຢ້ານປວກຄົບ. ໂອ້ ໂອ້ ລະວັງເດ້. ໂອ້ ໂອ້ ທາງຍາກເນາະ. ໂອ້ ລອກເຮົາກະປະຢູ່ນອກເນາະ. ຊິເອົາເມືອແນວໃດ? ຮະ? ຍັງບໍ່ຮູ້ ຖາມອ້າຍທົງກ່ອນ ຖາມອ້າຍທົງເພິ່ນນີ້ເລີຍ. ພີ່ນ້ອງລິນ ອ້າຍທົງເພິ່ນສັດມາພີ້ໄດ້ປະນີ້. ມີແຕ່ປວກທັງເບິດ ອ້າຍທົງວ່າ ໜ້າຈະເຕັມລໍ້ຢູ່ນະມັ້ງເນາະ ນ້ອງລິນ. ໄມ້ຂ້າງນີ້ກໍມີເນາະ ເຮົາມາເອົາຂ້າງນີ້ກ່ອນທີ່ເຮົາຕັດມື້ວານນີ້. ພີ້ໆ ນ້ອງລິນ ມາເອົາຂ້າງພີ້ກໍໄດ້ ພີ້ອ້າຍທົງພຸ້ນນະ. ປ້າ ປວກຄົບອ້າຍທົງ ປວກໂຕໃຫຍ່ບໍ່ອ້າຍທົງ ໃສ່ ເດ້ນີ້. ປ້າ ໂທ ໃສ່ນ້ອງລິນ ໂອ້ ປວກເນາະ. ອ້າຍທົງເພິ່ນເອົາອອກມາຂ້າງນີ້ເນາະ ຝົນຕົກແລ້ວປວກມັນຢາກຫຼາຍ. ຮະ? ເປັນຫຍັງຄືເອົາບໍ່ໄດ້? ເດ້ນ້ອງລິນ ບໍ່ມີ ເອົາໂລດນະ. ໜັກບໍ່? ເຄາະອອກຂີ້ດິນ ປວກນ້ອຍໂຕນີ້ ໄດ້ບໍ່? ເຄາະອອກໄດ້ບໍ່? ຫື? ປ້າ ເອົານ້ອງລິນ ເອົາ ປ້າ ປວກຄົບອ້າຍທົງ. ມີແຕ່ທ່ອນດຽວ ບໍ່ ນີ້ເລີຍເນາະ. ໂອ້ ນ້ອງລິນແກະໄປໃສ່ລໍ້ເລີຍ. ອ້າຍທົງເພິ່ນ ໄກ່ມັນຊິຕອດກິນແຫຼະ. ຮະ? ຖ້າແມ່ລ້ຽງໄກ່ແລ້ວ ໄກ່ມັນຊິຕອດກິນແຫຼະ. ໂອ້ ອ້າຍທົງແລ່ນພຸພຸອອກມາເລີຍ ນ້ອງລິນ ແລ່ນບຸປ່າຈາກໆອອກມາເລີຍທົງ. ປ້າ ອ້າຍທົງ ເອົາອອກໜ່ອຍແມ່. ໂອ້ ເລືອດຄືບໍ່ອອກເນາະ. ເຈັບບໍ່? ເອີ. ປ້າໂທ້ ສຽນມັນຄານະ. ໂອ້ ປ້າໂທ້ ປ້າ. ເຕັມແມວ. ເອົາອອກໃຫ້ອ້າຍແດ່ນ້ອງລິນ. ໄປ ກ່ອນເນາະບັດນີ້. ໄປ ໄປ ແກ່ໄປເຮົາ ຍັງເຫຼືອດົ້ນໃຫຍ່ ທົງຈະເຂົ້າໄປເອົາເລີຍ. ນ້ອງລິນເພິ່ນເອົາບໍ່ໄດ້ ດົ້ນໃຫຍ່ນະ. ໄປ ຂົນຂ້າງພີ້ຊິເບິດເລີຍເນາະ. ຮະ? ລຳນ້ອຍ. ໂອເຄ ຈັກໜ້ອຍກ່ອນ ໃຫ້ນ້ອງລິນເອົາໂຕນີ້ກ່ອນ. ດຽວອີກບໍ່ດົນກະຊິໄດ້ເຂົ້າໂຮງຮຽນແລ້ວຕິນ້ອງລິນ. ຈັກໜ້ອຍກະໄດ້ໄປໂຮງຮຽນແລ້ວ. ຮະ? 2 ເດືອນ. ອີກ 2 ເດືອນ. ນ້ອງລິນວ່າອີກ 2 ເດືອນເນາະ. ຈັກໜ້ອຍນ້ອງລິນເພິ່ນກໍໄດ້ເຂົ້າໂຮງຮຽນແລ້ວ ຈັກໜ້ອຍກໍໄດ້ເປີດເທີມແລ້ວ ໂຮງຮຽນນ້ອງລິນເພິ່ນ. ທາງນີ້ກໍມີປວກຄືກັນ. ໂອ້ ເຕັມລົດເລີຍນີ້ນະ. ໃຫ້ທົ່ງໃສ່ທາງຂອບ ໄປ ຕົວເຮົາຕັດເພີ່ມນະ ຄິດວ່າມັນຊິບໍ່ເຕັມເນາະ ພໍດີເຕັມເລີຍ ແຕ່ເຮົາຕັດເພີ່ມ. ໂອ້ ນ້ອງລິນເພິ່ນ ສົ່ງເລິງແອວ ນ້ອງລິນກະ ສັດອອກມາປະໄວ້ກ່ອນກໍໄດ້ ນ້ອງລິນເດີ. ເຂົ້າຍາກເນາະ ກໍໃຫ້ນ້ອງລິນເພິ່ນສັດອອກມາກອງໄວ້ກ່ອນ ເພາະວ່າມັນມີໜາມເຂົ້າໄປກະ. ໂອ້ ອ້າຍທົ່ງກໍຢູ່ໃນພຸ້ນແຫຼະ. ຝົນຕົກຮຳກໍເລີຍຢາກມີປວກ. ເລື່ອຍນ້ອຍເດ້ ເຂົ້າມາເອົາອີກແລ້ວ ໄມ້ໃຫຍ່ເພິ່ນ. ເລື່ອຍນ້ອຍເອົາອອກມາແລ້ວເດ້. ພ້າເດ້ ມີບໍ່ອ້າຍທົ່ງ? ໂອ້ ນ້ອງລິນ ແບກມັນເຈັບບ່າ. ແມ່ນ ແບກແລ້ວເຈັບບ່າ. ຄິດວ່າຊິບໍ່ເຕັມລໍ້ເນາະອ້າຍທົ່ງ ຍັງເຕັມເນາະລໍ້ກະ. ໂອ້ ເຕັມເສີຍເນາະລໍ້. ປາໂທ້ ຄິດວ່າບໍ່ເຕັມແລ້ວກໍເລີຍຕັດເພີ່ມຕິອ້າຍທົ່ງ. ແມ່ນ. ໂອ້ ໄມ້ນ້ອຍໆແໜ້ໆກໍຕັດໄປເລີຍເນາະ ໄປແຊມ. ຂຶ້ນລົດບໍ່ໄດ້. ຊິຍູ້ເອົາບໍ່ລະ? ໃສ່ລົດຊາເລັ້ງກໍໄດ້ນະ ຄັນມັນມີ. ແມ່ນ ແຕ່ລົດຊາເລັ້ງເຮົາບໍ່ມີເດ້ລະ ເຮົາມີແຕ່ລົດຈັກນີ້. ປາໂທ້ ລົມເຢັນຕິ ຈັກວ່າຝົນຊິຕົກອີກ. ເອົາພາລົດພະລາດເລີຍ ນະ. ມື້ນະທີ່ວ່າຝົນຕົກແຮງນະ ພາລົດພະລາດບໍ່ນ້ອງລິນ? ເກືອບ ເກືອບ ຄິດວ່າພາລົດລົ້ມຊະເນາະ ທີ່ວ່າຂຶ້ນລົດກັບນ້ອງວັນດີຫັ້ນນະ ມື້ນະ. ສອດເຂົ້າທາງແຄມມັນເດ້ນ້ອງລິນ. ປາຍມັນກໍປິ່ນໄປທາງພຸ້ນນີ້. ອ້າຍທົ່ງກໍບອກນ້ອງວ່າ ອັນໃດເຮັດອັນໃດ. ພຸ້ນ ຕອນພຸ້ນ ຕອນພຸ້ນ. ໂດຍ ບອກນ້ອງໄປນະ. ເປັນນັ້ນແຫຼະນ້ອງລິນເອີຍ. ເອົາຕົວນີ້ໃສ່ ຊ້ອນເຂົ້າບ່ອນດຽວກັນກໍໄດ້ບໍ່? ໂອ້ ອ້າຍທົງ ໄດ້ສ່ຳນີ້ ແມ່ນ ພໍແລ້ວ ໄດ້ສ່ຳນີ້ກະ ເບິດແລ້ວບໍ່ອ້າຍທົງ? ເບິດແລ້ວ ລຽບຮ້ອຍຕິ. ປາໂທ້ ໄດ້ລົ້ນລໍ້ຄືເກົ່າມື້ນີ້. ຖືວ່າເກັ່ງຫຼາຍແລ້ວນີ້. ໂອ້ ກະຊິໄດ້ພາກັນຍູ້ລໍ້ເມືອແລ້ວ. ອ້າຍທົງຊິຍູ້ກັບໃຜ? ເລື່ອຍອັນນີ້ເດ້ ຄືບໍ່ຂົນຂຶ້ນລໍ້ຊະ. ທາງນ້ອງສາກະຊິຂັບລົດມໍເຕີໄຊເມືອກ່ອນເນາະ ແລກໆ ອັດສາມມາ ແລ້ວກະເອົາລໍ້ລາກມາເນາະ. ອ້າຍທົງເພິ່ນຍູ້ເມືອແລ້ວບັດນີ້. ທາງນ້ອງສາກະຊິໄດ້ຂັບລົດເມືອກ່ອນເນາະ ເພາະວ່າຂຶ້ນລົດມາມັນກະໄກຢູ່. ໂອ້ ຍູ້ເມືອສອງອ້າຍນ້ອງ. ຍູ້ຊ່ອຍກັນເນາະ. ຝົນຕົກມັນກໍເລີຍຢາກມີນ້ຳເນາະ. ໂອ້ ອ້າຍທົງກັບນ້ອງລິນ ຍູ້ຂຶ້ນບໍ່ອ້າຍທົງ? ຂຶ້ນຢູ່ ນ້ອງລິນວ່າ ຂຶ້ນຢູ່ ນ້ອງລິນວ່າ. ໂອ້ ພັກເມື່ອຍກ່ອນບໍ່? ເມື່ອຍບໍ່? ພັກເມື່ອຍກ່ອນນ້ອງລິນ. ເມື່ອຍ. ເຮົາກໍມາຕັດໄກເຕີບເນາະອ້າຍທົງ. ແມ່ນ. ໂອ້ ນີ້ເລີຍເນາະ ຟືນ. ເອົາ ບັດນີ້ເນາະ ແກ່ຟືນ ໄມ້ນ້ອຍໄມ້ໃຫຍ່ປົນກັນ ພໍ່ແມ່ພີ່ນ້ອງ ຊິເອົາໄປແຊມໃສ່ຕົວນັ້ນເນາະ ບໍ່ຮູ້ວ່າພໍຫຼືບໍ່ພໍເນາະ. ໂອ້ ນ້ອງ ລໍເບິ່ງນຳກັນ ນ້ອງລິນເພິ່ນນະ ອ້າຍທົງພຸ້ນ ນ້ອງລິນ ອັນນັ້ນວ່າສາຍແອວນະ ສາຍແອວ. ລອງຮື້ຂຶ້ນດູ ນ້ອງລິນສາຍແອວ ປ້າ ສາຍແອວນ້ອງລິນ ເຄືອ ເຄືອທາງຫຼັງ ເບິ່ງແດ່ອ້າຍທົງ ເຄືອຫັ້ນນະອ້າຍທົງ ເພິ່ນດຶງໄປກໍບໍ່ເບິດທາງຫຼັງນະ. ໂອ້ຍ ດຶງໃຫ້ມັນຄານະເດ້ນ້ອງລິນ. ໂອ້ຍ ອ້າຍທົງອີກແລ້ວ ນ້ອງສາວອ້າຍທົງເອົາອັນນີ້ເຮັດໃສ່ແອວບໍ່? ໂອ້ ຟືນກໍເຕັມລໍ້ເນາະ ລົ້ນລໍ້ ຄິດວ່າຊິບໍ່ເຕັມ. ຄືບໍ່ໂຊບໃສ່ອີກທາງນັ້ນນະ ນະ ອັນນີ້ມັນນະ ລືມ. ຢຸດພັກແລ້ວກະຍູ້ໄປຕໍ່ເນາະ ອ້າຍທົງກັບນ້ອງເພິ່ນ. ໂອ້ ຕອນນີ້ກໍມາຮອດແລ້ວພຸ້ນ ອ້າຍທົງ. ທິງໂທຍ ຍູ້ຊ່ອຍອ້າຍທົງແດ່ ທິງໂທຍ. ເບິດແຮງ ເບິດແຮງແລ້ວ ເພື່ອຊິມາຮອດເນາະພຸ້ນ. ໄດ້ບໍ່? ນ້ອງລິນຄຶ່ງລໍ້. ໂອ້ ໄມ້ທາງໜ້າ ເກັບເບິ່ງນີ້. ໂດຍ ໄປ ລໍ້ຈົນບໍ່ຕີງ. ບັດນີ້ກະມາຮອດເຮືອນຮຽບຮ້ອຍເນາະ ໃຫ້ເພິ່ນກິນນ້ຳກ່ອນ ອ້າຍທົງກັບນ້ອງລິນກິນນ້ຳພັກຜ່ອນກ່ອນເນາະ ຈຶ່ງເອົາລົງພຸ້ນ. ປາໂທ້ ຍູ້ມາເພື່ອຊິຮອດເນາະ ໄກເຕີບ ເຮົາໄປຕັດກະ ໂອ້ ກອງຟືນເຮົາກະ ມາຮອດແລ້ວ ກິນເຂົ້າແລ້ວກະເອົາລົງເນາະ ອ້າຍທົງເພິ່ນກະ ໂອ້ ມາແລ້ວກໍພາກັນກິນເຂົ້າກັບຕົ້ມໄກ່ເນາະ. ປ້າ ອ້າຍທົງເອົາໄມ້ໃຫຍ່ມາ ຊິໃສ່ເຕົາໃດ? ໃສ່ເຕົານີ້ບໍ່ໄດ້ກໍໃສ່ເຕົາໜ້າ. ໂດຍ. ໄມ້ນ້ອຍໃສ່ໄປທາງນັ້ນ. ອ້າຍລົງອີກ. ໂອ້ ໂອ້ ຂົນໃກ້ຊິແລ້ວແລ້ວເນາະ. ແລ້ວແລ້ວບັດນີ້ ໂອ້ ໄດ້ຫຼາຍແຮງເນາະ ພື້ນກະ ໂອ້ ເປັນກອງຢູ່ເນາະ. ໂດຍ ບັດນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.